ຈົ້າ ສະບາຍດີເນາະ. ສຳລັບຄລິບນີ້ເນາະ ກໍມີພວກບາງຄົນຖາມກັນເຂົ້າມາວ່າ ວິທີບັນທຶກສຽງໃສ່ປຸ່ມໂຕນີ້ເນາະ Multipad Control ໂຕນີ້ເນາະ Multipad Control ໂຕນີ້ເຮົາບັນທຶກແນວໃດເນາະ. ໂຕນີ້ຈະແມ່ນບັນທຶກສຽງເສີມ ແຕ່ວ່າຢູ່ໃນນີ້ມັນກະມີສຽງຢູ່ແລ້ວເນາະ. ເຊັ່ນວ່າເຮົາລອງກົດເຂົ້າໄປເບິ່ງເນາະ Select ມັນຈະມີພວກສຽງກີຕາ ສຽງນັ້ນເພີ່ມເນາະ. ຕົວຢ່າງວ່າສຽງກີຕາ ລອງກົດເບິ່ງເນາະ. ຈະມີພວກນີ້ເນາະ ຈະມີສຽງກີຕາພວກນີ້ເນາະ ພວກນີ້ເນາະ. ແຕ່ເຮົາສາມາດບັນທຶກສຽງທີ່ວ່າເປັນສຽງຕະຫຼົກບໍ ຫຼືວ່າສຽງຟ້າຮ້ອງບໍ ສຽງນົກຮ້ອງບໍ ໃສ່ໄດ້ເນາະ. ຕົວຢ່າງວ່າຢູ່ໃນນີ້ ຂ້າພະເຈົ້າຊິຍົກຕົວຢ່າງກ່ຽວກັບການບັນທຶກສຽງທີ່ເປັນສຽງຕະຫຼົກເນາະ ເປັນສຽງຕະຫຼົກ. ຕົວຢ່າງວ່າ ທີ່ເປັນສຽງຂອງໂຕນີ້ເນາະ ທີ່ເປັນສຽງຕະຫຼົກໂຕນີ້ເນາະ. ທຳອິດເນາະ ທຳອິດແມ່ນໜ້າຕ່າງແບບນີ້ເນາະ ແລ້ວເຮົາກົດໄປທີ່ປຸ່ມ Function ເນາະ ກົດປຸ່ມ Function ແລ້ວເລື່ອນໄປທີ່ແທັບເມນູ 2 ເນາະ ແທັບເມນູ 2 ແລ້ວຈະສັງເກດເຫັນໂຕນີ້ເນາະ ເຊິ່ງຕົວ C ເນາະ ເຊິ່ງຕົວ C ເນາະ ຄື Multipad Control ເນາະ ເຮົາກົດເຂົ້າໄປເນາະ. ກົດເຂົ້າໄປແລ້ວເນາະ ແລ້ວເຮົາໄປເລືອກສຽງກ່ອນເນາະ ເຮົາໄປເລືອກສຽງ. ແຕ່ທຳອິດເຮົາຕ້ອງໄປທີ່ Balance ກ່ອນເນາະ ໄປທີ່ Balance ກ່ອນເນາະ Balance ແລ້ວຫຼຸດສຽງຂອງສະໄຕນີ້ລົງໃຫ້ມັນຈຳສູນເລີຍເນາະ ໃຫ້ມັນຮອດເລກ 0 ເລີຍເນາະ ຈຳສູນເລີຍ. ແລ້ວໄປທີ່ New ເນາະ ຮຽກວ່າ New. ທຳອິດຈະແມ່ນປຸ່ມເຊິ່ງລະດັບ A ເນາະ ມັນຈະມີສີ່ປຸ່ມ ກໍຄືປຸ່ມ 1 ປຸ່ມ 2 ປຸ່ມ 3 ປຸ່ມ 4 ກໍຄືຢູ່ນີ້ເນາະ ມີປຸ່ມທີ 1 ທີ 2 ທີ 3 ທີ 4 ເນາະ. ແລ້ວດຽວນີ້ມັນຢູ່ເຊິ່ງທີ່ປຸ່ມທີ 1 ເນາະ ມັນຈະຮຸ່ງນິດໜຶ່ງເນາະ ປຸ່ມທີ 1 ແລ້ວໄປກົດທີ່ Record ເນາະ ເຊິ່ງຕົວ H ກົດ Record. ດຽວນີ້ມັນຈະລາຍງານວ່າ Waiting ນະ ກຳລັງລໍຖ້າຢູ່ເນາະ. ດັ່ງນັ້ນເຮົາກໍກົດເຂົ້າໄປເລີຍເນາະ ກົດສຽງເລີຍ. ເນາະ ແລ້ວໄປປຸ່ມທີ 1 ແລ້ວກໍ Stop ເນາະ ກົດ Stop ແລ້ວໄປກົດໃສ່ປຸ່ມທີ 2 ເນາະ ກົດໃສ່ປຸ່ມທີ 2 ແລ້ວໄປ Record ໄປກົດບັນທຶກໃສ່ເພີ່ມ ໃສ່ປຸ່ມທີ 2 ນີ້ເນາະ. ກົດ Record ກົດ Record. ດຽວນີ້ປຸ່ມທີ 2 ກຳລັງກຽມລໍຖ້າບັນທຶກເນາະ. ແລ້ວດຽວນີ້ຊິບັນທຶກສຽງໃໝ່ ຕົວຢ່າງວ່າ ເຈົ້າ ຈັ່ງໃດກໍບໍ່ຫຼຸດ ເຈົ້າ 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 ຕົວຢ່າງແມ່ນສຽງໂຕນີ້ເນາະ ແລ້ວກໍສຽງໂຕນີ້ ສຽງໂຕນີ້ເນາະ. ຫຼັງຈາກນັ້ນເນາະ ເຮົາມາເບິ່ງເນາະ ໄດ້ແລ້ວເນາະ ເຮົາກໍກົດ Stop Stop ແລ້ວມາທີ່ປຸ່ມທີ 3 ປຸ່ມທີ 3 ນີ້ເນາະ ປຸ່ມທີ 3 ກໍຄືຈະແມ່ນປຸ່ມໂຕນີ້ເນາະ ປຸ່ມໂຕນີ້ເນາະ. ແລ້ວເຮົາມາລອງກົດ Record ກົດ Record ເບິ່ງ ມັນຈະກຳລັງບັນທຶກແລ້ວເນາະ. ແລ້ວເຮົາລອງມາເລືອກສຽງທີ່ເຮົາຕ້ອງການບັນທຶກເນາະ ຈະມາບັນທຶກສຽງ Yes. Okay. ເຮົາກົດແບບນີ້ນະ ແລ້ວ Stop. ຄັນຢາກບັນທຶກໃສ່ Multipad ຕົວທີ 4 ກໍບັນທຶກໄປເລີຍເນາະ ທີ 4 ກົດ Select 4 ແລ້ວມາກົດທີ່ Record ເນາະ Record ກົດ Record ເນາະ ແລ້ວປຸ່ມທີ 4 ຈະກຽມບັນທຶກເນາະ ແລ້ວບັນທຶກສຽງໄດ້ເລີຍ. ຫຼັງຈາກນັ້ນເນາະ ກົດ Stop ແລ້ວກົດ Save ເນາະ ກົດ Save ແລ້ວບັນທຶກໃສ່ຊື່ວ່າ ບັນທຶກວ່າຕະຫຼົກເນາະ ຕະຫຼົກເນາະ ບັນທຶກ. ຫຼັງຈາກນັ້ນເຮົາກໍກົດປຸ່ມ Exit ກັບໄປເນາະ ແລ້ວເຮົາມາກົດທີ່ Select ຕົວນີ້ເນາະ ມັນຈະຢູ່ໜ້ານີ້ເນາະ ກົດ Select ແລ້ວໄປເບິ່ງຢູ່ໜ້ານີ້ ມັນຈະມີວ່າຕະຫຼົກເນາະ ເຮົາກົດເບິ່ງເນາະ ແລ້ວເຮົາມາຟັງເບິ່ງເນາະ ນີ້ ມັນຈະບັນທຶກຢູ່ໜ້ານີ້ເນາະ. ເຈົ້າ ຈັ່ງໃດກໍບໍ່ຫຼຸດ ເຈົ້າ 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 Yes. Okay. ນີ້ຈະເປັນສຽງທີ່ບັນທຶກໃສ່ນີ້ເນາະ ແລ້ວເຮົາສາມາດສ້າງກອງໄດ້ເນາະ ເປັນກອງເສີມເນາະ ເປັນກອງເສີມເນາະ ເຊັ່ນວ່າເຂົາຄືມື້ກີ້ເນາະ ແຕ່ວ່າເຮົາໄປເລືອກກອງເນາະ ເຮົາບໍ່ເລືອກສຽງຕະຫຼົກເນາະ ເຮົາເລືອກກອງ ເຮົາສາມາດເລືອກກ່ອງໄດ້ເນາະ ແລ້ວເຮົາກໍປະຕິບັດຕາມຂັ້ນຕອນທີ່ມາເຮັດນັ້ນແຫຼະເນາະ. ແລ້ວກໍມີແຕ່ສ່ຳນັ້ນເນາະ ສຳລັບການບັນທຶກສຽງໃສ່ປຸ່ມຂອງ Multipad Control ຕົວນີ້ເນາະ. ສຳລັບຜູ້ທີ່ບໍ່ເຄີຍຮູ້ມາກ່ອນເນາະ ສຳລັບອາຈານໃດທີ່ຮູ້ແລ້ວກໍບໍ່ໃຫ້ເບິ່ງຄລິບນີ້ຊະເນາະ ໃຫ້ກົດເບິ່ງຄລິບອື່ນເນາະ. ແຕ່ວ່າຜູ້ທີ່ບໍ່ເຄີຍຮູ້ ຫາຊື້ມາໃໝ່ໆເນາະ ກໍປຸ່ມນີ້ຈະມີແຕ່ເທົ່ານີ້ເນາະ.